ມາທຸກຄົນ ມື້ນີ້ທົນກະແສບໍ່ໄຫວ ແຜ່ນແປ້ງຫວຽດນາມກັບໝາກພ້າວ ບໍ່ຮູ້ຊິເປັນແນວໃດເນາະ ເຫັນເຂົາເຈົ້າກິນຢູ່ໃນຕິກຕັອກ ເປັນຕາແຊບ ເປັນຕາແຊບ ກໍເລີຍວ່າຢາກມາລອງຊີມເບິ່ງ. ອັນນີ້ໝາກພ້າວເຮົາເນາະ ຊີມເບິ່ງນ້ຳມັນກ່ອນ ຫອມ ຊື່ນໃຈ. ອັນນີ້ແຜ່ນແປ້ງຫວຽດນາມ ເຫັນເຂົາເຈົ້າເຮັດກິນແລ້ວແທ້ວ່າມັນຊິເປັນແນວໃດ. ຂໍຕັດກ່ອນ ແຜ່ນມັນໃຫຍ່ໂພດ ຫັກເລີຍ. ວ້າວ ວ້າວ ວ້າວ. ນີ້ເລີຍ ໃສ່ມັນລົງໄປ. ຄືວ່າເອົາຫຼອດດູດມາ ເມື່ອກີ້ນີ້ໄປໃສລະບຸ? ກິນນ້ຳມັນກ່ອນ ນ້ຳມັນລະ ນ້ຳໝາກພ້າວຫອມຊື່ນໃຈ. ໝາກອ່ອນພໍດີກິນ ພໍດີແຊບ. ໃຫ້ທຸກຄົນເບິ່ງຄັກໆ ແຈ່ມາແລ້ວມັນຈະເປັນແບບນີ້. ລອງຊີມເບິ່ງ. ນ້ຳໝາກພ້າວຫອມແຊບດີ. ກໍຄືເຮົາກິນແປ້ງຫວຽດນາມ ມັນຈະເປັນແບບ ຊິວ່າຈັ່ງໃດເນາະ ໜຽວໆ ນຸ້ມໆ ໜ້ອຍໜຶ່ງຫັ້ນ. ແຕ່ຖາມວ່າຊິກິນອີກບໍ່? ບໍ່. ອັນກິນແຕ່ໝາກພ້າວຈັ່ງຊີ້ກັບນ້ຳຊີ້ ມັນກໍແຊບໄປລະ. ອັນທີ່ເຮັດໃຫ້ມັນມີລົດຊາດຂຶ້ນ ມີຄວາມຫອມຫວານຂຶ້ນ ກໍຍ້ອນນ້ຳໝາກພ້າວ. ພໍລະ ໂອເຄ ບາຍບາຍ.